ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ສະບາຍດີ. ມື້ນີ້ກໍທາງເອື້ອຍມາຫານ້ອງເປັນຄັ້ງແລກເນາະ. ເອື້ອຍຢາກໃຫ້ນ້ອງແນະນຳຊື່ນ້ອງຫຼ້າ. ຊື່ນ້ຳໜຶ່ງ. ນ້ອງນ້ຳໜຶ່ງ ອາຍຸຈັກປີນ້ອງ? ອາຍຸ 18 ປີ. ເຄີຍມີຄອບຄົວບໍ່? ບໍ່ເຄີຍມີເນາະ. ໂດຍ ສາວໂສດຍັງບໍ່ເຄີຍຜ່ານການແຕ່ງງານເນາະ. ປັດຈຸບັນນີ້ກໍໂສດບໍ່? ໂດຍ ໂສດ. ຄືຜູ້ຈົບຜູ້ງາມນີ້ກໍຄືວ່າຍັງໂສດນ້ອງນະ. ມັນບໍ່ຄ່ອຍມີໃຜເຂົ້າມາລົມໄດ້ໜ້ອຍໜຶ່ງເຂົາກໍໄປ. ໂອ້ ແບບວ່າມີຄົນເຂົ້າມາລົມຢູ່ເນາະ. ໂດຍ. ໂອ້ ພຽງແຕ່ວ່າເຂົ້າມາແປັບດຽວແລ້ວກະຫາຍໄປ. ແມ່ນ. ຄົນທາງໃດສ່ວນຫຼາຍເຂົ້າມາຈີບນ້ອງ? ສ່ວນມາກກະຄົນແຖວຢູ່ໄກ ຕອນຊ່ວງລົມຫວ່າງໜຶ່ງກະຄົນໄທ ແຕ່ວ່າເພິ່ນລົມສອງສາມມື້ແລ້ວເພິ່ນກະຫາຍ. ໃນເລື່ອງການທີ່ເພິ່ນຫາຍໄປນີ້ ນ້ອງມີເວລາຄຸຍກັບເພິ່ນຢູ່ບໍ່? ກໍພໍມີຢູ່ ແຕ່ຄັນນ້ອງເຮັດວຽກ ນ້ອງກໍບອກເພິ່ນວ່ານ້ອງເຮັດວຽກຢູ່. ໂອ້ ວຽກນີ້ ວຽກໃນເຮືອນໃນຊານບໍ່ ຫຼືວ່າວຽກແບບ ວຽກໂຮງງານ? ວຽກໂຮງງານ. ໂອ້ ປັດຈຸບັນນີ້ກໍຍັງເຮັດຢູ່ບໍ່? ເຮັດຢູ່ ແຕ່ວ່າຊ່ວງນີ້ນ້ອງພັກວຽກຍ້ອນນ້ອງບໍ່ສະບາຍ. ໂອ້ ບໍ່ສະບາຍໄດ້ຈັກມື້ແລ້ວ? ຫົກມື້ ເຈັດມື້ແລ້ວ. ເປັນບໍ່ສະບາຍເປັນຈັ່ງໃດ? ເປັນໄຂ້ເລືອດອອກອັນນີ້ນະ. ໄຂ້ເລືອດອອກ. ໂອ້ ຖືວ່າຫາກະແບບເລີ່ມໄຂ້ແດ່ເນາະ ຈັ່ງພໍສຽງຈັ່ງແປກໆເນາະ. ຄືນ້ອງບໍ່ສະບາຍຈັ່ງຊີ້ ແບບທາງໂຮງງານເພິ່ນກໍໄລ່ເງິນຊົດເຊີຍໃຫ້ຢູ່ບໍ່? ບໍ່ ຕັດ. ແບບວ່າໄປເຮັດວຽກຈັ່ງຊິໄດ້ເງິນແມ່ນບໍ່? ຖ້າຢຸດກໍຄືບໍ່ໄດ້ເງິນເນາະ. ໂດຍໆ. ຖືວ່າໃນຊ່ວງພັກວຽກນີ້ບໍ່ມີລາຍໄດ້ເນາະ. ແມ່ນ. ໂດຍ ຄືນ້ອງນ້ຳໜຶ່ງກະເຄີຍໂອ້ລົມຜູ້ບ່າວຢູ່ເນາະ. ໂດຍ. ແຕ່ວ່າຍັງບໍ່ມີຄົນທີ່ແບບວ່າເປັນຈິງເປັນຈັງເນາະ ມີແຕ່ວ່າເຂົ້າມາລົມສອງສາມມື້ແລ້ວກະງຽບຫາຍໄປ. ແມ່ນ. ບາງຄົນເພິ່ນໄດ້ບອກຢູ່ບໍ່ວ່າເປັນເພາະຫຍັງ? ບໍ່ ສ່ວນມາກເພິ່ນຈະບໍ່ໄດ້ບອກ ເພິ່ນຫາຍໄປເລີຍ. ແຕ່ວ່າ ເຮົາບໍ່ຢາກເຊົາຊິຢາກຖາມເພິ່ນ. ໂອ້ ການທີ່ວ່າເພິ່ນງຽບໄປ ເພິ່ນກໍຄືຊິບໍ່ຢາກຄຸຍນຳເຮົາຕໍ່ເນາະ. ແມ່ນ ເພິ່ນກໍຄືຊິມີເຫດຜົນຂອງເພິ່ນແຫຼະ ຢ້ານແບບວ່າເຂົ້າກັນບໍ່ໄດ້ຫັ້ນນະ. ສ່ວນຫຼາຍທີ່ນ້ອງລົມນີ້ ອາຍຸລຸ້ນລາວປະມານໃດ? ປະມານ 40 ກວ່າ 50. ໂດຍໆ ແຕ່ໃນເລື່ອງນ້ອງເອົາມາເປີດໃຈນີ້ ໄດ້ຊິແບບວ່າຈຳກັດອາຍຸໄວ້ຢູ່ບໍ່? ບໍ່ຈຳກັດອາຍຸ. ບໍ່ຈຳກັດອາຍຸ ເທົ່າໃດກໍໄດ້ແມ່ນບໍ່? ໂດຍໆ ນະ ຊິເປັນ 30 40 50 ກໍຖືວ່າໄດ້ເນາະ. ໂດຍ ຄືນ້ອງເອງນີ້ກໍຍັງບໍ່ທັນເຄີຍສ້າງຄອບຄົວເນາະ ຖ້າວ່າຄົນເຂົ້າມາຈີບນີ້ ແຕ່ວ່າເພິ່ນນີ້ເຄີຍມີລູກມີເມຍນະ ນ້ອງຊິຄຸຍນຳໄດ້ບໍ່? ຄຸຍໄດ້ ແຕ່ວ່າຄັນວ່າຊິໃຫ້ແບບໄປສ້າງຄອບຄົວກັບເພິ່ນເລີຍ ກໍເປັນໄປບໍ່ໄດ້ ເພາະວ່າຕ້ອງເບິ່ງກັນໄປກ່ອນ ເບິ່ງຕາມ ແຕ່ວ່ານິໄສເຮົາກັບເຂົາຊິເຂົ້າກັນໄດ້ບໍ່ ຫຼືວ່າ ໂດຍ ກໍເບິ່ງກັນໄປກ່ອນ. ເບິ່ງຈົນວ່າຊິມີຄວາມແນ່ໃຈເຊິ່ງກັນແລະກັນເນາະ. ອໍ ແຕ່ໃນກໍລະນີທີ່ວ່ານ້ອງອອກມາເປີດໃຈນີ້ ຢາກໄດ້ແຟນບໍ່ ຫຼືວ່າແບບວ່າພ້ອມຈະສ້າງຄອບຄົວເລີຍບໍ່ນີ້? ພ້ອມສ້າງຄອບຄົວ ແບບຢາກໄດ້ແຟນແດ່ ສ້າງຄອບຄົວເລີຍ. ຖ້າວ່າໄດ້ແຟນແລ້ວ ຊິຄົບຫາກັນດົນບໍ່? ກະຈົນກວ່າເຮົາຊິໝັ້ນໃຈວ່າຊິໄປກັນລອດບໍ່. ອໍ ໂດຍ ໂດຍ ຖ້າເກີດວ່າແບບຄຸຍກັນເນາະ ແບບໝັ້ນໃຈ ຄິດວ່າຕ່າງຄົນແບບວ່າມີຮັກແທ້ໃຫ້ກັນແລະກັນເນາະ. ໂດຍ ແລະໃນການສ້າງຄອບຄົວຂອງນ້ອງນີ້ຈັ່ງໃດ ໄປຢູ່ນຳສາມີໄດ້ບໍ່? ໄດ້. ຖືວ່າໄປຢູ່ໄດ້ ໄປຢູ່ຝັ່ງໄທໄດ້ບໍ່? ໄດ້ຢູ່. ເມືອງນອກໄດ້ໄປໄດ້ບໍ່? ເມືອງນອກກໍໜ້າຈະໄດ້ເດ້ ຄັນວ່າເພິ່ນໃຫ້ໄປຫັ້ນນະ. ແລ້ວແຕ່ອ້າຍເພິ່ນວ່າອ້າຍເພິ່ນຊິໃຫ້ໄປບໍ່ ຫຼືວ່າຊິໃຫ້ຢູ່ພີ້. ໂດຍ ແຕ່ວ່າໃນເລື່ອງການໄປຢູ່ນຳສາມີນີ້ ຄືບໍ່ໄດ້ຈຳກັດເນາະ ວ່າຊິໄປຢູ່ບ້ານນັ້ນບ້ານນີ້ ຫຼືວ່າປະເທດໃດເນາະ ກໍຄືວ່າໄປໄດ້ເນາະ. ແຕ່ຖ້າແບບວ່າເພິ່ນອາດຈະເບື່ອແບບທາງໄກເນາະ ຢາກມາສ້າງທີ່ບ້ານນ້ອງນີ້ ນ້ອງຊິວ່າແນວໃດ? ຊິໄດ້ ເພາະວ່າທາງບ້ານນ້ອງກໍມັນກໍມີອັນນັ້ນຫຼາຍຢ່າງ ມັນກໍຢູ່ໃນເມືອງຢູ່. ໂດຍ ອັນນີ້ຖາມເພື່ອວ່າເພິ່ນຢາກຮູ້ລາຍລະອຽດ ຫຼືວ່າຄວາມສະດວກແບບວ່າໃນການສ້າງຄອບຄົວຂອງເພິ່ນເນາະ. ຄືນ້ອງກໍຜູ້ຈົບຜູ້ງາມເນາະ ມີສະເປັກທີ່ມັກຢູ່ບໍ່? ບໍ່ຄ່ອຍມີ ບໍ່ຄ່ອຍມີເນາະ ເພາະວ່າ ນ້ອງບໍ່ໄດ້ເລືອກທີ່ໜ້າຕາ ແລ້ວກໍບໍ່ໄດ້ເລືອກທີ່ວ່າຖານະອີ່ຫຍັງ. ຈຸດຫຼັກຂອງນ້ອງຊິເບິ່ງຄົນແນວໃດ? ເບິ່ງຄົນທີ່ນິໄສ ນິໄສ. ແມ່ນ ເພາະວ່ານ້ອງບໍ່ມັກຄົນທີ່ຈຸກຈິກຈຸກຈິກ. ມັກຄົນທີ່ແບບຄອຍຊັບພອດເຮົາ ແຕ່ບໍ່ແມ່ນ ເຖິງຊິບໍ່ຊັບພອດເລື່ອງເງິນ ແຕ່ວ່າຂໍໃຫ້ແບບເຂົ້າໃຈເຮົາໃນທຸກເລື່ອງກໍໄດ້. ໂດຍ ໂດຍ ບໍ່ເນັ້ນໜ້າຕາ ບໍ່ເນັ້ນຖານະເນາະ ຂໍຫຼັກໆກໍຄືເອົານິໄສດີເຂົ້າມາກ່ອນ. ນິໄສດີ ເຈົ້າຊິລວຍຫຼືຊິຫຼໍ່ກໍແລ້ວແຕ່ຕົວນັ້ນເນາະ ຫຼັກໆຄືນິໄສເນາະ. ມີຄວາມທີ່ແບບວ່າຢາກໄດ້ເປັນແບບສ່ວນໂຕຢູ່ບໍ່ ແບບຢາກໄດ້ແບບແຟນນີ້ນະ ແບບວ່າເຫັນແລ້ວ ແບບສູງ ແບບຂາວບໍ່ ຈັ່ງຊີ້ຫັ້ນນະ? ກະນ້ອງນີ້ ສ່ວນມາກນ້ອງເຫັນ ນ້ອງກໍບໍ່ໄດ້ວ່າຊິເຫັນແບບ ກໍບໍ່ເຖິງຂັ້ນວ່າຊິມັກເລີຍ ແຕ່ຄັນຄືນ້ອງຢູ່ບ້ານນີ້ ນ້ອງບໍ່ໄດ້ມາອອກມາເປີດໃຈ ມັນກໍອາດຈະບໍ່ມີຄົນມາສົນໃຈ. ເບິ່ງ ບາງທີອາດຈະມີຄົນມາໂທ. ໂດຍ ແຕ່ວ່ານ້ອງນີ້ກໍເຄີຍຖ່າຍຄລິບຖ່າຍທຳແລ້ວແມ່ນບໍ່? ຖ່າຍສອງເທື່ອ. ໂອ້ ກໍຖືວ່າໃນຊ່ວງນັ້ນກໍລົມກັບຄົນໄທເນາະ. ປັດຈຸບັນນີ້ມີຈັກຄົນບໍ່ທີ່ຄຸຍກັນຕອນນີ້? ກໍບໍ່ມີເລີຍ ເພາະວ່າເພິ່ນເຊົາລົມກັບນ້ອງໄປແລ້ວ. ແຕ່ວ່າໜ້າຈະນ້ອງກັບເພິ່ນກໍໜ້າຈະໄປກັນບໍ່ໄດ້ນະ. ໂດຍ ໂດຍ ຄັນເວົ້າແລ້ວກໍໃນຕອນນີ້ ຫຼື ປັດຈຸບັນນີ້ ຄືນ້ອງນີ້ກໍບໍ່ທັນມີຄົນລົມແມ່ນບໍ່? ແມ່ນ. ໂດຍ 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 ແຕ່ຖ້າໃນກໍລະນີແບບວ່າເພິ່ນຢາກມາຢ້ຽມມາຢາມຢູ່ ຢ້ຽມຢາມນ້ອງຢູ່ເຮືອນນ້ອງນີ້ຈັ່ງໃດ? ສະດວກຢູ່ບໍ່? ໂດຍ ມາໄດ້. ໃນກໍລະນີທີ່ເພິ່ນຊິມານີ້ຈັ່ງໃດ ຊິແບບວ່າຕ້ອງຮູ້ຈັກກັນດົນກ່ອນບໍ່? ກໍລົມກັນເບິ່ງໄປກ່ອນ ແລ້ວຄ່ອຍມາຫາກັນກໍໄດ້. ໂດຍ ແລ້ວກະວ່າມື້ໃດນ້ອງຊິໄປວຽກຕໍ່ບາດນີ້? ປະມານວັນທີ 20. ປະມານວັນທີ 20. ໂອ້ ຄືນ້ອງອອກ ແມ່ນອອກພັກວຽກຈັ່ງຊີ້ນະ ແບບລາຍຈ່າຍແບບນ້ອງບໍ່ສະບາຍນີ້ ເງິນມາຈາກໃສນ້ອງລະ? ເງິນມາຈາກແມ່. ໂອ້ ເພາະວ່າຢືມແມ່ກ່ອນ ບໍ່ໄດ້ແລ້ວກໍໃຫ້. ແມ່ເພິ່ນປະກອບອາຊີບຫຍັງ? ເຮັດງານໂຮງງານຄືກັນ. ເຮັດໂຮງງານດຽວກັນບໍ່? ບໍ່ ຄົນລະໂຮງງານ. ຄົນລະໂຮງງານເນາະ. ໂອ້ ກໍຖືວ່າໃນຊ່ວງນີ້ກໍມີແຕ່ວ່າໃຊ້ຈ່າຍນຳແມ່ເນາະ ຖືວ່າເປັນການຢືມເພິ່ນບໍ່? ແມ່ນ. ຖ້າວ່າໄດ້ມາແລ້ວກໍຈັ່ງຄືນເພິ່ນ. ແມ່ນ ແລ້ວກໍຫາເງິນເກັບຕົວເອງແດ່. ໂດຍ ຕອນນີ້ຖືວ່າຫາຍແລ້ວເນາະ. ແລ້ວເບິດເທົ່າໃດໃນການປິ່ນປົວຂອງນ້ອງ? ເບິດແບບ 7-8 ພັນ. ປະມານ 7-8 ພັນແມ່ນບໍ່? ໂອ້ ຮັກສາ ຈະໄປນອນຢູ່ໂຮງໝໍບໍ່ ຫຼືນອນຢູ່ເຮືອນຕົວເອງນີ້? ນອນຢູ່ໂຮງໝໍ. ອັນ ພໍລວມໆແລ້ວກໍປະມານຢູ່ 7-8 ພັນເນາະ. ໂດຍ ໂດຍ ເງິນເດືອນນ້ອງຫຼາຍປານໃດ ເຮັດງານໂຮງງານ? ເງິນເດືອນ 3 ລ້ານປາຍ. 3 ລ້ານປາຍ ປ້າ ເພື່ອຊິຈົບໜີ້ແມ່ນີ້ຄືຊິຫຼາຍເດືອນເຕີບເນາະ. ໂອ້ ໂດຍ ໂດຍ ແລ້ວນ້ອງເດສາ ມີເອື້ອຍມີອ້າຍບໍ່? ມີເອື້ອຍນ້ອງກັນສີ່ຄົນ. ສີ່ຄົນ. ແລ້ວນ້ອງເປັນລູກສາວຄົນທີເທົ່າໃດ? ຄົນກາງ. ສາວຄົນກາງ. ນອກນັ້ນເພິ່ນສ້າງຄອບຄົວແດ່ແລ້ວບໍ່? ຍັງ ເພິ່ນຍັງບໍ່ໄດ້ສ້າງຄອບຄົວ. ອໍ ແຕ່ກໍຍັງເຮັດວຽກຢູ່ ບໍ່ໄດ້ສ້າງຄອບຄົວເທື່ອ. ໂດຍ ໂດຍ ແຕ່ຖາມວ່ານ້ອງເຈີແບບເນື້ອຄູ່ກ່ອນນີ້ ນ້ອງສາມາດເອົາສາມີກ່ອນໄດ້ບໍ່? ເອົາໄດ້ ແຕ່ເຮົາກໍຕ້ອງມາສົມມຸດສົມມາເອື້ອຍອ້າຍ. ອໍ ແຕ່ຖືວ່າເອົາໄດ້ເນາະ. ເພາະວ່າບາງຄົນເຂົາຈະເອົາແບບວ່າຈັ່ງໃດ ໃຫ້ອ້າຍເອົາກ່ອນ ເອື້ອຍເອົາກ່ອນເນາະ. ໂດຍ ແຕ່ວ່າຄືນ້ອງນີ້ຄືເອົາໄດ້ ແຕ່ວ່າຕ້ອງມີຂັນມາສົມມາເພິ່ນແມ່ນບໍ່? ແມ່ນ. ອໍ ໂດຍ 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 ນ້ອງເຮັດງານຈັກເດືອນແຫຼະ? ໄດ້ 2-3 ເດືອນແລ້ວ. 2-3 ເດືອນ. ແມ່ນ. ອໍ ໂຮງງານຫຍັງນ້ອງເຮັດ? ໂຮງງານຕັດຫຍິບ. ໂຮງງານຕັດຫຍິບເນາະ. ເປັນຈັ່ງໃດ ແບບງານແບບນັ່ງແບບເບິດມື້ເລີຍບໍ່? ກະປະມານນັ້ນ ເພາະນັ່ງເຮັດວຽກຢູ່ ແລ້ວກະມັນມີແບບຊ່ວງພັກເບຣກເຮົາກໍອອກມານອກ. ໂດຍ ໂດຍ ເພິ່ນມີລົດໂຮງງານຮັບສົ່ງບໍ່? ໂດຍ ອັນນີ້ຄືໜ້າທີ່ວຽກງານຂອງນ້ອງເນາະ ໃນປັດຈຸບັນນີ້. ໂອ້ ມີມື້ພັກບໍ່? ມີ. ແລະໃນເລື່ອງທີ່ວ່ານ້ອງສະດວກຄຸຍກັບໜຸ່ມໆເນາະ ຈະເປັນຊ່ວງໃດ? ຊ່ວງແລງໆກໍໄດ້ ຊ່ວງປະມານ 6-7 ໂມງຕອນບ່າຍ. ໂດຍ ໂດຍ ເພາະວ່າບາງທີໜຸ່ມເພິ່ນອາດ ບາງຄົນເນາະ ຖ້າເວົ້າແບບວ່າ ເຈີແບບວ່າຄົນຢາກໃຈຮ້ອນ ແບບໂທເຊົ້າໂທແລງຈັ່ງຊີ້ນະ ນ້ອງເຄີຍເຈີບໍ່ແບບນີ້? ເຄີຍເນາະ. ເປັນຈັ່ງໃດຄວາມຮູ້ສຶກເຈີແບບນີ້? ກະນ້ອງກໍມີແຕ່ບອກອ້າຍວ່າ ນ້ອງບໍ່ວ່າງເດີຕອນນີ້ ດຽວນ້ອງວ່າງນ້ອງໂທກັບ ແຕ່ວ່າຄວາມຮູ້ສຶກມັນເປັນ ອ້າຍຈິງໆເລີຍ ຄັນວ່ານ້ອງວ່າງດຽວນ້ອງຊິໂທໄປຫາ. ອໍ ໂດຍໆເນາະ ເພາະວ່າບາງຄົນມັນກະ ແຕ່ລະຄົນມັນເຂົ້າມາກໍບໍ່ຄືກັນເນາະ. ໂດຍໆ ໃນຖານະກໍລະນີແບບວ່າເພິ່ນອາດຈະແບບກິນດື່ມບໍ່ຈັ່ງຊີ້ນະ ນ້ອງຮັບໄດ້ຢູ່ບໍ່? ໄດ້. ມີຂໍ້ຫ້າມບໍ່? ຊິຖາມລວມ ໆ. ຂໍ້ຫ້າມກະສຳລັບນ້ອງ ນ້ອງກໍບໍ່ຢາກໃຫ້ໄປຫຼິ້ນຫຼາຍຫັ້ນແຫຼະ ແບບກິນດື່ມກັບໝູ່ອີ່ຫຍັງນະ ແຕ່ຄັນໄປແບບງານອີ່ຫຍັງກໍໄດ້. ເບິດບໍ່ຂໍ້ຫ້າມ? ຄືໃນການໄປຫຼິ້ນໄປກິນໄປທ່ຽວເນາະ. ແຕ່ວ່າດົນໆໄປເທື່ອນີ້ຖືວ່າໄດ້ຢູ່. ອໍ ນ້ອງເຄີຍໄປເຮັດງານຢູ່ຝັ່ງໄທບໍ່? ເຮືອນນ້ອງແຄມທາງເນາະ ສຽງລົດ. ຄິດຢາກໄປຢູ່ບໍ່ຝັ່ງໄທ? ວ່າຕັ້ງໃຈວາງແຜນໄວ້ວ່າຊິໄປຢູ່ ແຕ່ອີ່ແມ່ເພິ່ນກໍບອກວ່າຄັນຢາກໄປລອງເຮັດບັດເອງ. ນ້ອງຍັງບໍ່ມີບັດ? ແມ່ນ. ເຮັດບັດແພງບໍ່? ປະມານ 4-5 ພັນບາດ. 4-5 ພັນເນາະ. ຖ້າໄປນີ້ຊິໄປເຮັດງານບໍ່ ຫຼືວ່າຊິໄປທ່ຽວຊື່ໆ? ໄປເຮັດງານ. ເຮັດງານ. ຖ້າໜຸ່ມໆເນາະ ຢາກພານ້ອງໄປທ່ຽວນີ້ ນ້ອງຊິໄປບໍ່? ກ້າໄປບໍ່? ກະຄັນໄປກະເອົາໝູ່ໄປນຳ. ເອົາໝູ່ໄປນຳບໍ່? ແມ່ນ. ຢ່າງຕ່ຳປະມານຈັກຄົນເອົາໝູ່ໄປນຳ? ປະມານຄົນໜຶ່ງສອງຄົນກໍໄດ້. ອໍ ພໍໄດ້ແບບເປັນໝູ່ລົມເປັນຫຍັງເນາະ. ອໍ ຖ້າວ່າມີຜູ້ຊວນໄປກໍຄືໄປໄດ້ເນາະ. ໂດຍໆ ແຕ່ວ່າໃຈຢາກໄປທ່ຽວຢູ່ບໍ່ລະ? ກໍຢາກໄປຢູ່ ແຕ່ວ່າຊ່ວງນີ້ກໍບໍ່ມີເງິນ. ໂດຍໆ ຈຸດຫຼັກກໍຄືເງິນແຫຼະເນາະ ໃນການເດີນທາງ. ຍັງກຳລັງເກັບເງິນຢູ່. ໂອ້ ເກັບເງິນນີ້ຊິໄປໃຊ້ຈ່າຍໃນສ່ວນໃດ? ຕອນນີ້ກໍຍັງເລື່ອງຄ່າເທອມຂອງນ້ອງອີກ ກໍຈ່າຍຄ່າເທອມໄປກ່ອນ. ໂອ້ ນ້ອງກຳລັງຊິເຂົ້າໂຮງຮຽນ. ນ້ອງຈັກປີ? 8 ປີ. 8 ປີ ເຂົ້າໂຮງຮຽນປີແລກບໍ່? ບໍ່ ເຂົ້າກໍຫຼາຍປີແລ້ວແຫຼະ. ເພາະຕອນນີ້ກໍຢູ່ ປ.4 ແລ້ວ. ໂອ້ ປ.4 ແລ້ວ. ເລື່ອງຄ່າເທອມນີ້ ຄືຜູ້ເປັນເອື້ອຍຄືນ້ອງນີ້ຈັດການໃຫ້? ໂດຍ ກໍອອກກັນ ເພາະວ່າເຄື່ອງອີ່ຫຍັງກໍແມ່ເປັນຄົນຊື້. ອໍ ແບບວ່າຊ່ອຍກັນເລັກໆນ້ອຍໆເນາະ. ຄົນດຽວບໍ່ເຂົ້າໂຮງຮຽນ? ແມ່ນ ແມ່ນອອກໄປແລ້ວ. ອໍ ຄືນ້ອງນີ້ຮຽນຈົບ ມ.ໃສນ້ອງນີ້? ຈົບ ມ.4 ແລ້ວກໍອອກ. ຈົບ ມ.4 ແລ້ວກໍອອກ. ອໍ ໂດຍໆ ທຸກຄົນນະ ຂໍ້ມູນທາງຕິດຕໍ່ຂອງນ້ອງນີ້ຊະ? ມີແຕ່ທາງລາຍ. ລາຍອັນດຽວບໍ່? ທຸກຄົນເນາະ ທາງຕິດຕໍ່ມີແຕ່ລາຍ ບໍ່ໄດ້ຫຼິ້ນເຟສ ບໍ່ໄດ້ຫຼິ້ນແອັບບໍ່? ຫຼິ້ນຢູ່ ແຕ່ນ້ອງກໍບໍ່ໄດ້ຄ່ອຍອັນນັ້ນປານໃດ ເພາະວ່າບໍ່ໄດ້ຊື້ໂທລະສັບ. ສ່ວນມາກກໍນ້ອງບໍ່ມີໂທລະສັບ ໂທລະສັບນ້ອງຜິດອະ ນ້ອງຫຼິ້ນກາງເວັນ. ນ້ອງສາວບໍ່ມີໂທລະສັບ ກໍເລີຍເອົາຂອງເອື້ອຍໄປຫຼິ້ນ. ອໍ ໂດຍໆ ກໍຖືວ່າເວລານ້ອງຫຼິ້ນນີ້ ຄືເອື້ອຍນີ້ຈັ່ງໃດ? ເອື້ອຍບໍ່ໄດ້ ເອື້ອຍບໍ່ໄດ້ຫຼິ້ນ. ໂດຍໆ ຈັກປີກໍນ້ອງຈະນະກີ້ນີ້ ຜູ້ນ້ອຍນະ? 8 ປີ. 8 ປີເນາະ. ແຕ່ວ່າຍັງບໍ່ທັນມີໂທລະສັບໃຊ້. ເວລາເພິ່ນໄປໂຮງຮ່ຳໂຮງຮຽນນີ້ ເພິ່ນໄປຈັ່ງໃດນີ້? ບາງເທື່ອກໍອ້າຍໄປສົ່ງ ບາງເທື່ອກໍໄປນຳ ຍ່າງໄປນຳໝູ່. ໂດຍ ແຕ່ທຸກໆປີແທ້ກໍໄດ້ເຮັດໄຮ່ເຮັດນາຢູ່ບໍ່? ເຮັດ ແຕ່ບໍ່ໄດ້ເຮັດນາຕົວເອງ ເຮັດນາຢູ່ແມ່ເຖົ້າ ເພາະວ່ານາຕົວເອງບໍ່ມີ. ໂອ້ ບໍ່ມີນາ ເຮັດນາອັນພໍ່ເຖົ້າ. ເປັນຈັ່ງໃດ ເຂົ້າກຸ້ມຢູ່ກຸ້ມກິນບໍ່? ກໍພໍກຸ້ມກິນຢູ່ ແຕ່ແມ່ນ້ອງສ່ວນມາກຈະຊື້ເຂົ້າກິນ. ໂອ້ ຢ່າງເຊັ່ນປີນີ້ເດ້ຊະ? ປີນີ້ກໍຊື້ກິນກິນ. ຊື້ແລ້ວແມ່ນບໍ່? ແມ່ນ. ໂອ້ ຊື້ແບບນັ້ນ ຊື້ເປັນກິໂລ ຫຼືເປັນກະສອບເລີຍ? ຊື້ເປັນສອບ. ສອບໜຶ່ງຫຼາຍປານໃດຕອນນີ້? ນ້ອງກໍບໍ່ຮູ້ເດ້ ເພາະວ່າແມ່ນ້ອງເປັນຄົນຊື້ມາ. ໂອ້ ສ່ວນມາກຈະຊື້ແຕ່ຂອງຢູ່ຂອງກິນ. ສອບໜຶ່ງໃຊ້ຈັກມື້ຈັກອາທິດ? ສອບໜຶ່ງໄດ້ປະມານ 2 ເດືອນ 3 ເດືອນ. 2-3 ເດືອນ. ແມ່ນ ເພາະວ່າຢູ່ກັນສີ່ຄົນ. ໂອ້ ບໍ່ຄ່ອຍມີໃຜໄດ້ຫຍັງເຂົ້າກິນ. ແຕ່ວ່າແບບບໍ່ຄ່ອຍໄດ້ກິນເຂົ້າຢູ່ເຮືອນແມ່ນບໍ່? ແມ່ນ. ແມ່ກໍກິນຢູ່ໂຮງງານ ນ້ອງກໍກິນຢູ່ບ່ອນເຮັດວຽກ. ເພິ່ນລ້ຽງເຂົ້າລ້ຽງນ້ຳບໍ່ໄປ? ບໍ່ ຊື້ກິນ. ຊື້ກິນ. ອໍ ໂດຍໆ ຖ້າໄລ່ລວມແລ້ວເດືອນໜຶ່ງນ້ອງຊື້ຢູ່ຊື້ກິນເວລາຕອນໄປເຮັດງານນະ ໝ ບິດຫຼາຍປານໃດ? ມື້ໜຶ່ງກໍປະມານ 100,000 ປະມານ ປະມານມື້ລະແສນ. ແມ່ນ. ເຊົ້າ ທ່ຽງ ແລງບໍ່ ແນວນີ້ບໍ່? ແມ່ນ ຕອນແລງມາແລ້ວກໍມາແວ່ຊື້ກິນ ແລ້ວກໍມາກິນຢູ່ເຮືອນ. ໂດຍ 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 ກໍຖືວ່າໃນການກິນນີ້ເຮົາຕ້ອງຈັດການເອງເນາະ ດູແລເອງ ແບບວ່າເພິ່ນກໍບໍ່ໄດ້ລ້ຽງເຂົ້າລ້ຽງນ້ຳເນາະ. ຊ່ວງເທດສະການນີ້ຢຸດງານບໍ່? ກໍໄດ້ຢຸດຢູ່ ຄືສົງການກໍໄດ້ຢຸດ. ຖ້າສົງການນີ້ ຖ້າວ່າໜຸ່ມໆເນາະ ເພິ່ນຢາກມາຫານ້ອງ ແລະນ້ອງພາໄປທ່ຽວນີ້ ມີບໍ່ ບ່ອນທີ່ຈະພາເພິ່ນໄປ? ນ້ອງກໍບໍ່ໄດ້ຄ່ອຍໄດ້ທ່ຽວເລີຍ ນ້ອງບໍ່ເຄີຍໄປທ່ຽວທາງໄກບໍ່? ໂອ້ ແລ້ວອ້າຍຄິດວ່າແບບນ້ອງເປັນຜູ້ສາວໄວລຸ້ນ ຄິດວ່າຊິມັກຫຼິ້ນມັກທ່ຽວ ກໍບໍ່ເນາະ. ບໍ່ຄ່ອຍໄປທ່ຽວປານໃດ. ອໍ ທ່ຽວແບບທາງໄກນະ ແຕ່ວ່ານຳບ້ານນີ້ໄປຢູ່. ຕັ້ງແຕ່ໃຫຍ່ເປັນສາວມານີ້ ໄປທ່ຽວແຖວລາວໄກສຸດນີ້ໄປທາງໃດ? ໄປຢູ່ແຖວບ້ານຕົວເອງ ບໍ່ໄດ້ໄປໄກ. ແຖວບໍລິເວນບ້ານຕົວເອງນີ້? ໄກສຸດກະປະມານໄປແຖວເຂດຄຳພອນ. ກໍຖືວ່າໃນການໄປຫຼິ້ນໄປທ່ຽວນີ້ ຄືບໍ່ຄ່ອຍໄດ້ໄປປານໃດ. ແຕ່ໃນໃຈນີ້ຄິດຢາກໄປບໍ່ຊະ? ກໍຢາກໄປ ຢາກພາແມ່ໄປທ່ຽວ ແຕ່ບໍ່ມີເງິນ. ມີບໍ່ຈຸດໄປທ່ຽວ? ວ່າເພິ່ນຢາກໄປ ນ້ອງກໍບໍ່ຮູ້ວ່າເພິ່ນຢາກໄປແຖວໃດ ນ້ອງກໍບໍ່ຮູ້ວ່າມັນແບບຈຸດທີ່ເພິ່ນຢາກໄປມັນຢູ່ໃສຫັ້ນນະ. ອໍ ແບບວ່າແມ່ໄດ້ເວົ້າອອກມາແມ່ນບໍ່? ແມ່ນ ໄປລົງບໍ່ຈື່ ແລ້ວກໍບໍ່ຮູ້ວ່າຢູ່ໃສ. ຖ້າວ່າເປັນໄປໄດ້ມື້ໃດມື້ໜຶ່ງເນາະ ຖ້າມີໂອກາດເນາະ ວ່າຊັ້ນຊະເນາະ ຢາກພາແມ່ໄປທ່ຽວ. ພໍ່ນ້ອງເດຊະ? ພໍ່ນ້ອງເສຍແລ້ວ ໄດ້ 9 ເດືອນ 10 ເດືອນ. ອໍ ກໍຖືວ່າຕອນນີ້ກໍມີພໍ່ ແລ້ວມີແມ່ເນາະ. ມີແມ່ ມີນ້ອງ ມີອ້າຍ ມີເອື້ອຍບໍ່? ໂດຍເນາະທຸກຄົນ ກໍຖືວ່າລວມໆກໍເປີດໃຈ ມື້ນີ້ກໍຖືວ່າເປັນຄັ້ງທີສອງຂອງນ້ອງບໍ່? ແມ່ນ ຄັ້ງທີສອງ. ກໍຫາຄົນຄຸຍເນາະ ຫຼັກໆເນາະ ຫາຄົນຄຸຍ ກໍຄົບຊູ້ ເປັນຊູ້ເປັນແຟນ ຖ້າວ່າເປັນແຟນກັນແລ້ວ ແບບວ່າຕ່າງຄົນຕ່າງຝ່າຍເນາະ ພ້ອມທີ່ຈະສະຫຼະໂສດ ນ້ອງເອງກໍພ້ອມຄືກັນເນາະ ບໍ່ວ່າຊິເປັນໜຸ່ມໄທໜຸ່ມລາວເນາະ ເພິ່ນກໍພ້ອມສະຫຼະໂສດນຳທຸກຄົນເນາະ. ກໍຖືວ່າເຮົາມາມື້ນີ້ກໍຖືວ່າເປັນຄັ້ງແລກຂອງເຮົາເນາະ ສາວລານ້ອຍ. ໂດຍ. ມາເປີດເປັນຄັ້ງແລກ ຖ້າວ່າໜຸ່ມໆຄົນໃດໄດ້ເຫັນຄລິບນີ້ ຊິເປັນ FC ຄົນເກົ່າ ຫຼືວ່າ FC ຄົນໃໝ່ເນາະ ກໍສາມາດທັກທາຍລົມກັບນ້ອງເພິ່ນໄດ້ ນ້ອງເພິ່ນກໍມີທາງຕິດຕໍ່ກໍຄື LINE ເນາະ. ຖ້າວ່າຢາກຮູ້ອີ່ຫຍັງເພີ່ມເຕີມ ກໍສາມາດລົມກັບນ້ອງເພິ່ນເປັນການສ່ວນຕົວໄດ້ ຄືເຮົາກໍຄຳຖາມກໍໄດ້ສ່ຳນີ້ແຫຼະເນາະ ກໍບໍ່ຮູ້ວ່າຊິຖາມຫຍັງຫຼາຍ ກໍມີແຕ່ວ່າໜຸ່ມໆຢາກຮູ້ຫຍັງກໍຖາມນ້ອງເອງໄດ້ເນາະ ມັນກໍພ້ອມທີ່ຊິຕອບຫັ້ນແຫຼະເນາະ. ໂດຍ ກໍຖືວ່າມື້ນີ້ກໍເອົາສ່ຳນີ້ກ່ອນນະ ມື້ໜ້າມື້ໃນຈັ່ງວ່າກັນໃໝ່ເນາະ. ໂດຍ. ໂດຍ ໂອເຄ ສະບາຍດີ. ສະບາຍດີ.